ສະບາຍດີພີ່ນ້ອງບ້ານເຮົາເນາະ, ອັນນີ້ກະບ່າວປະພັນກະໄດ້ມາ ພີ່ນ້ອງ ມາຕັດຫຍ້າເນາະ, ຕັດຫຍ້າໃຫ້ງົວເນາະ. ບັນຍາກາດຕອນສວຍໆນີ້ກະເປັນສີຄຶ້ມໆເນາະ ຄືຝົນຊິຕົກ. ຫຍ້າກະໄດ້ຕັດແລ້ວແຫຼະເນາະ, ອຸປະກອນໃນການຕັດຫຍ້າມີຈັກເນາະ, ຕັດແລ້ວກະກວາດເປັນກອງເປັນກອງໄວ້ນະພີ່ນ້ອງເນາະ, ຍັງແຕ່ ຫຸບໃສ່ກະສອບ. ໄດ້ຮຽບຮ້ອຍເນາະ, ຄັນນານີ້ກະສຸດຄັນນາພີ່ນ້ອງ ເປັນກອງເປັນກອງໄວ້. ເຂົ້າກະກຳລັງເຫຼືອງພີ່ນ້ອງ ພໍກ່ຽວແລ້ວລະ ແຕ່ຍັງກ່ຽວບໍ່ໄດ້ພີ່ນ້ອງ ຄາຝົນຕົກ. ເຂົ້າສຸກເຕັມທົ່ງເລີຍ. ຕັດບໍ່ໄດ້ຍ້ອນ ກ່ຽວບໍ່ໄດ້ຍ້ອນຝົນພີ່ນ້ອງ ພາຍຸເຂົ້າ. ແຕ່ເຂົ້ານີ້ພໍກ່ຽວເບິດແລ້ວພີ່ນ້ອງ ເຫຼືອງເຕັມທົ່ງເລີຍ. ຕັດຫຍ້າໃຫ້ງົວພີ່ນ້ອງ ແຕ່ລະມື້ເນາະ ມື້ຫັ້ນແຫຼະ ຕັດທຸກມື້. ເພາະວ່າງົວບໍ່ໄດ້ປ່ອຍ ຜູກໄວ້ ຂັງໄວ້ຢູ່ໃນຄອກພີ່ນ້ອງ, ມີແຕ່ຕັດຫຍ້າໃຫ້ກິນແຕ່ລະມື້ລະມື້. ເກັບເປັນກອງເປັນກອງເປັນກອງໄວ້ ມີແຕ່ໃສ່ຫຸບກະສອບ ໃສ່ກະສອບບາດ ຄົນຈະເມືອແລະຖຽງກັນ ພວກງົວກໍຈະຖຽງ. ບາດນີ້ກໍຊິໄດ້ຫຸບເນາະ, ນີ້ກະສອບຕຽມໄວ້ ແລ້ວຫຸບໃສ່ກະສອບແລ້ວພີ່ນ້ອງເອີຍ. ບາດຝົນມັນຊິໄດ້ຈັກສອບ ໄປເບິ່ງນຳກັນພີ່ນ້ອງບາດນີ້.